ຜິດບໍ່ເປັນຫຍັງສຳລັບຢູ່ນີ້ເນາະ ແຕ່ວ່າເວລາໄປແຂ່ງແລ້ວບໍ່ຕ້ອງຜິດກັນແລ້ວກັນເນາະ ທິບພະຈັນເນາະ. ໂອເຄ ອາຈານບອກວ່າທາດປະສົມຮີໂດຄາບອນນະ ພວກຫຼານຕ້ອງເຂົ້າໃຈວ່າທາດປະສົມຮີໂດຄາບອນທີ່ເຮົາເຫັນຕະຫຼອດກໍຄືຕົວນີ້ເນາະ ບຸນໄຊ CXHY ແມ່ນບໍ່ບຸນ? ແລ້ວກໍບວກໃຫ້ຫຍັງ? ບວກໃຫ້ X ບວກໃຫ້ Y ສ່ວນຫຍັງ? Y ສ່ວນ C ແມ່ນບໍ່ລິນ? ໄດ້ຜະລິດຕະພັນເປັນ ໂດຍ X ຂອງກາສຄາບອນນິກ ແລ້ວກໍບວກໃຫ້ Y ສ່ວນ 2 ຂອງນ້ຳເນາະ. ອັນນີ້ເຂົາເອີ້ນວ່າສົມຜົນການເຜົາໄໝ້. ດັ່ງນັ້ນຕົວນີ້ກໍຂຽນຕາມອັນນັ້ນເລີຍ. ວິທີແກ້ຂອງເຮົາອັນນີ້ງ່າຍເນາະ ໃຫ້ແຕ່ລະຄົນເຂົ້າໃຈສະເໝີວ່າ ອັນນີ້ເປັນເຄມີ ມ.5 ແມ່ນບໍ່ ທິບພະຈັນ? ມາທິບ ເຄມີ ມ.5 ແຕ່ຮຽນມາແລ້ວລືມແລ້ວແມ່ນບໍ່? ຈາກຂໍ້ມູນທີ່ໃຫ້ມາ ຫຼືວ່າຈາກເງື່ອນໄຂກໍໄດ້ເນາະ. ຈາກຂໍ້ມູນທີ່ໃຫ້ມາ ເຮົາກໍຂຽນສົມຜົນເລີຍ. ຂຽນສົມຜົນເປັນ CXHY CXHY ແລ້ວກໍບວກໃຫ້ ເຮົາຈະໄດ້ X ບວກໃຫ້ Y ສ່ວນ C ເນາະ ແລ້ວກໍຕາມດ້ວຍຕົວນີ້ ຂຽນຄືເກົ່າ. ແປັບໜຶ່ງ. ສະບາຍດີສອນສະຫວັນ. ໂດຍ ແລະເຮົາກໍໄດ້ຕົວນີ້ ເຮົາໄດ້ຜະລິດຕະພັນເປັນ X ຂອງ CO2 ແລ້ວກໍບວກໃຫ້ Y ສ່ວນ 2 ຂອງນ້ຳ. ຖ້າພວກນ້ອງເຫັນຕົວນີ້ເນາະ ຖ້າພວກນ້ອງເຫັນຕົວນີ້ກໍຄືເຂົາເຈົ້ານຳຕົວນີ້ມາ 1 ໂມນແມ່ນບໍ່? ແມ່ນບໍ່ລິນ? ນຳຕົວນີ້ 1 ໂມນແລ້ວເກີດປະຕິກິລິຍາກັບອົກຊີເຈນຈຳນວນເທົ່າໃດ? 208 ກຣາມ. 208 ກຣາມ. ແລ້ວຕົວນີ້ເດ ຈະໄດ້ຢູ່ແປດຫຍັງ? 89.6 ເດຊິແມັດກ້ອນ ຢູ່ STP ເດຊິແມັດກ້ອນ ຢູ່ STP. ແລ້ວຕົວນີ້ເດ ຕົວນີ້ຢູ່ 3.01 ຄູນ 10 ກຳລັງ 24 ໂມເລກຸນເນາະ 24 ໂມເລກຸນ. ຖ້າເຫັນຕົວນີ້ ໃຫ້ແຕ່ລະຄົນຂຽນ ກໍຄືເຮົາປ່ຽນເປັນຈຳນວນໂມນໝົດເລີຍ. ອັນນີ້ 1 ໂມນ ແລະ ອັນນີ້ແມ່ນເອົາ 208 ຫານຫຍັງ? ຫານຫຍັງ? ຫານໃຫ້ 32. ເປັນຫຍັງຫານ 32? ເພາະວ່າມວນສານໂມເລກຸນຂອງມັນແມ່ນຕົວະ. ຕົວນີ້ 89.6 ຫານຫຍັງ? ຫານ 22.4 ຫານໃຫ້ 22.4. ແລ້ວສ່ວນຕົວນີ້ 3.01 ຄູນ 10 ກຳລັງ 24 ເຮົາຫານຫຍັງ? ໂດຍ ຫານໃຫ້ 6.02 6.02 ຄູນ 10 ກຳລັງ 23. ເຮົາກໍແກ້ອອກມາ. ດັ່ງນັ້ນຕົວນີ້ອາຈານຊິໄດ້ເປັນ ອັນນີ້ໝາຍຄວາມວ່າໃຊ້ຕົວນີ້ 1 ໂມນ ເຮົາຈະໄດ້ຕົວນີ້ຢູ່ 6.5 ແມ່ນບໍ່? ຕົວນີ້ຢູ່ 4 ແມ່ນບໍ່? ອັນນີ້ແມ່ນເທົ່າໃດ? 5 ໂມນ. ຕົວນີ້ເຮົາຂຽນເປັນໂມນເນາະ. ສະແດງວ່າ x ຂອງເຮົາເທົ່າຫຍັງ? x ຂອງເຮົາຈະເທົ່າ 4 ທັນທີ. ເປັນຫຍັງເທົ່າ 4? ເພາະວ່າເລກສຳປະສິດຂອງມັນເທົ່າ 4 ເນາະ. ເຮົາເຫັນວ່າ x ເທົ່າ 4 ເລີຍ. ໂອເຄບໍ່ ຈັນດາຄຳ? ເຮົາຈະເຫັນ x ຈະເທົ່າ 4 ຕົວນີ້ເນາະ. ເປັນຫຍັງອາຈານ x ຈຶ່ງເທົ່າ 4? ເຮົາຂຽນຕົວນີ້ ອາຈານຈະຂີດຂຶ້ນມາ. ອັນນີ້ເປັນຄ່າຂອງ x ເນາະ. ເມື່ອໄດ້ x ເທົ່າ 4 ເຮົາໄປຊອກຫາຄ່າຂອງ y ມາໄດ້ຈາກໃສ ບຸນໄຊ? ຢູ່ໃດຢ່າງ? ບຸນໄຊ ຄິດໄລ່ຄ່າຂອງ y ຈາກໃສຊັ້ນ? ບໍ່ຮູ້ເລີຍ. ຄິດໄລ່ y ງ່າຍໆ ກໍຄືຮູ້ວ່າ x ຂອງເຮົາເທົ່າກັບ 4 ເຮົາກໍຊອກ y ເລີຍ. ບັດນີ້ຕໍ່ໄປເຮົາຊອກຫາຄ່າ y ຊອກຫາ y ເທົ່າເທົ່າໃດ? ເຮົາຮູ້ເດ້ ໂຕນີ້ເດ້ ເຮົາຮູ້ວ່າເລກສຳປະສິດຢູ່ທາງໜ້າຂອງອົກຊີເຈນເຮົາມີເນາະ ເຮົາມີ x ບວກ y ສ່ວນ 4 ແມ່ນບໍ່ ສອນສະຫວັນ? ຈະມີຄ່າເທົ່າກັບ 6.5. ບ່ອນໃດມີ x ເຮົາແທນດ້ວຍຫຍັງ? ບ່ອນໃດມີ x ເຮົາແທນດ້ວຍຫຍັງ? ໂອເຄ ແທນດ້ວຍ 4 ເນາະ ເຮົາກໍໄດ້ເອົາ 4 ໂຕນີ້ເລີຍ 4 ບວກໃຫ້ y ສ່ວນ 4 ໂດຍ ໂອເຄ ໄດ້ 6.5. ບາດນີ້ຂຶ້ນພຸດຮ່ວມ ສະແດງວ່າ 4 ຄູນ 4 ເປັນຫຍັງ? 4 ຄູນ 4 ແລ້ວກໍບວກ y ເທົ່າກັບ 4 ຄູນ 6.5 ເນາະ 6.5. ດັ່ງນັ້ນອາຈານຊິໄດ້ 16 ບວກຫຍັງ? ເທົ່າກັບຫຍັງ? 26 ແມ່ນບໍ່? ດັ່ງນັ້ນອາຈານຊິໄດ້ y ເທົ່າຫຍັງ? y ເທົ່າ 10. ເຮົາຈຶ່ງໄດ້ສູດເປັນຫຍັງ ກິດຕິນັນ ເຂົ້າໃຈເນາະ ຈິດເນາະ ອັນນີ້ເນາະ. ໂດຍ ສູດທີ່ໄດ້ເປັນຫຍັງ? ໂດຍ ກໍໄດ້ຄືກັນ. ສູດທີ່ໄດ້ກໍຄືເຮົາຈະໄດ້ເປັນ C4H10 ອ່ານວ່າທາດຫຍັງ? ອ່ານວ່າທາດບູຕານແມ່ນບໍ່? ເຄ ພໍສອນສະຫວັນເຂົ້າໃຈຢູ່ຫວາ? ສອນ ເຂົ້າໃຈຢູ່ຫວາ ສອນ? ໂດຍ ອໍ 26 ເຮັດຈັ່ງໃດ? ກໍເອົາ 4 ຄູນໃຫ້ອັນ 6.5 ກໍອອກ 26 ເດ້. ຕົວນີ້ເຮົາຂຶ້ນພຸດຮ່ວມເນາະ ເຮົາສັງເກດເຮົາຂຶ້ນພຸດຮ່ວມກໍຄື a ບວກໃຫ້ b ສ່ວນ 4 ນີ້ນະ ເຮົາບໍ່ຮູ້ວ່າເທົ່າໃດ ເຮົາຕ້ອງຂຶ້ນພຸດຮ່ວມ a ຄູນ 4 ບວກ b ທັງໝົດສ່ວນໃຫ້ 4. ແຕ່ບັງເອີນຕົວນີ້ເທົ່າ x ເນາະ ເຮົາກໍໄດ້ເອົາ 4 ມາຄູນ x ອີກ ເຮົາກໍຍ້າຍຕົວນີ້ມາ ແລ້ວກໍໄດ້ຕົວນີ້ຕາມນີ້ເລີຍ ໂອເຄບໍ່? ໂດຍ ເລກ 4 ເອົາມາແຕ່ໃສ? ເລກ 4 ເອົາມາຈາກຕົວຫານນີ້ເດ້ ຕົວອາຈານຫານເອົາອັນ 89.6 ຫານໃຫ້ 22.4 ເດ້ ເດ້ ໂອເຄບໍ່? ໂອເຄເນາະ ຄົນອື່ນເຂົ້າໃຈຢູ່ບໍ່? ຂໍ້ນີ້ເຂົ້າໃຈຢູ່ບໍ່? ຮະ? ຮັລໂຫຼ ໂດຍ ຄືຄ່າຂອງຕົວນີ້ເນາະ ໝາຍຄວາມວ່າຖ້າເຫັນໂຈດລັກສະນະແບບນີ້ ອາຈານ ຫຼານບໍ່ຢາກແກ້ແບບນີ້ນະ ລະແກ້ວິທີອື່ນໄດ້ບໍ່? ໄດ້ບໍ່? ໄດ້ຄືກັນ ໄດ້ຄືກັນ ບໍ່ມີບັນຫາເນາະ ແຕ່ວ່າວິທີນີ້ງ່າຍກວ່າໝູ່ ວິທີນີ້ກໍງ່າຍກວ່າໝູ່ ກໍຄືເຮົາ ຖ້າເຫັນຕົວນີ້ເນາະ ໃນການຄິດໄລ່ສົມຜົນ ແມ່ນເຮົາຈະໃຊ້ຕົວນີ້ໃຊ້ 1 ໂມນແມ່ນບໍ່? ໃຊ້ຢ່າງລະ 1 ໂມນ ຖ້າໃຊ້ຢ່າງລະ 1 ໂມນປັບ ເຮົາສະແດງວ່າພວກນີ້ນະ ໃຊ້ຢ່າງລະ 1 ໂມນ ສະແດງເຮົາຕ້ອງປ່ຽນເປັນຈຳນວນໂມນທັງໝົດ. ເຮົາເຫັນຄ່າຂອງ x ເປັນຫຍັງເອົາຄ່າຂອງ x ເພາະວ່າອັນນີ້ເປັນ ໄລ່ເປັນເລກສຳປະສິດຂອງມັນເລີຍ ໄລ່ເປັນເລກສຳປະສິດຂອງ CO2 ເລີຍ ແລະ 6.5 ເປັນເລກສຳປະສິດຂອງອົກຊີເຈນ ແຕ່ເຮົາສາມາດຊອກຫາຄ່າຂອງ y ຈາກ x ບວກໃຫ້ y ສ່ວນ 4 ຈະຕ້ອງເທົ່າກັບ 6.5 ເພາະວ່າຈຳນວນໂມນຂອງອົກຊີເຈນນີ້ເທົ່າກັບ 6.5 ເພາະວ່າຕົວນີ້ມັນຜົນລວມຂອງມັນເທົ່າ 6.5 ເຂົ້າໃຈຕິ? ໂອເຄບໍ່? ສອນສະຫວັນ ນາງລິລະດາໄດ້ບໍ່? ໂດຍ ນາງຈັນດາຄຳ ເຂົ້າໃຈບໍ່? ຈັນດາຄຳ ຈັນດາ ໂດຍ ແມ່ນ ເອົາສູດມາເລີຍ ໂດຍ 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 6.5 ຄູນ 2 ເຮົາບໍ່ໄດ້ຄູນ 2 ເພາະວ່າອາຈານໄດ້ຜົນຫານມາຈາກ 208 ຫານ 32 ເດ້ ຢູດາ ເຂົ້າໃຈບໍ່? ອັນນີ້ທຸກຄັ້ງ ອັນນີ້ເປັນໂມເລກຸນແມ່ນບໍ່? ເຂົາເຈົ້າໃຫ້ໂມເລກຸນ. ແຕ່ຖ້າໃຫ້ເປັນອະໂຕມ ເຮົາຈະຕ້ອງຄູນ 3 ເຂົ້າອີກແມ່ນບໍ່ລິນ? ໂດຍ ໂອເຄ ຜ່ານບໍ່? ຕົວນີ້ຜ່ານບໍ່? ໂອເຄບໍ່? ມິສເຕີບຸນໄຊ ພໍເຂົ້າໃຈ ເຂົ້າໃຈອີ່ຫຼີເດ້ເນາະ ອາຈານຢາກໃຫ້ໄດ້ເດ້ ອັນນີ້ເປັນບົດຮຽນ ມ.5 ໃດ໋ ຫຼາຍຄົນຮຽນມາແລ້ວໃດ໋ ແຕ່ວ່າລືມແລ້ວໃດ໋ ເນາະ ແມ່ນບໍ່? ເສັງເດືອນກໍໄດ້ແລ້ວ ເສັງເດືອນ ໂອເຄ ຕໍ່ໄປບາດນີ້ ຂໍ້ທີສອງ ຂໍ້ທີສອງເພິ່ນໃຫ້ແບບນີ້ ເຮົາແບ່ງອອກເປັນສອງສ່ວນດ້ວຍກັນ ອັນນີ້ໃຫ້ເຂົ້າໃຈວ່າແບ່ງອອກສອງສ່ວນນະ ເພິ່ນວ່າຖ້າປະສົມຕົວນີ້ນະ ມີສອງສູດ ຕ່າງກໍປະກອບດ້ວຍ ຕົວນີ້ຕົວສີຂຽວນີ້ເຮົາບໍ່ໄດ້ໃຊ້ ເພິ່ນວ່າ ອັນນີ້ແມ່ນກໍລະນີໜຶ່ງ ອັນນີ້ກໍລະນີໜຶ່ງນະ ສ່ວນສີຂຽວເປັນກໍລະນີສອງ ຂຽວເປັນກໍລະນີສອງ ໃຫ້ຊອກຫາສູດທັງສອງ ດັ່ງນັ້ນກໍຂຽນຄືເກົ່າ ວິທີແກ້ຂອງເຮົາ ອັນນີ້ແມ່ນໂຈດ ຢູ່ໃນປຶ້ມແນະນຳການສອບເສັງແຂ່ງຂັນລະດັບປະເທດເດ້ ອັນນີ້ອາຈານຄັດມາເນາະ. ວິທີແກ້ກໍຄືຈາກຂໍ້ມູນທີ່ໃຫ້ມາກໍຂຽນສົມຜົນເລີຍ. ວິທີແກ້ ອັນນີ້ແມ່ນກໍລະນີໜຶ່ງເນາະ, ກໍລະນີທີໜຶ່ງ ກໍລະນີທີໜຶ່ງເຮົາຂຽນສົມຜົນເນາະ, ເຮົາໄປຊອກຫາສູດຕົວນີ້ກ່ອນ. ເຮົາກໍຂຽນສົມຜົນກໍຄືເຮົາຈະໄດ້ຫຍັງ? 4x HA ບວກຫຍັງ? ໂດຍ ເຮົາກໍຂຽນຄືເກົ່ານີ້ x ບວກໃຫ້ a ສ່ວນສີ່. ເປັນຫຍັງອາຈານຄືເອົາອັນ a ສ່ວນສີ່ລະ ຄືບໍ່ແມ່ນ y ສ່ວນສີ່? ເອົ້າ ອາຈານປ່ຽນຈາກ a ເປັນ y ແມ່ນບໍ່? ຫຼືວ່າຈາກ y ເປັນ a ແມ່ນຕົວະ? ໂດຍ ກໍຂຽນນີ້ CO2 ແລ້ວກໍບວກໃຫ້ຫຍັງ? a ສ່ວນສອງ ເອົ້າ ເກືອບ a ສ່ວນສີ່ວ່າຊັ້ນ ຂອງໂມເລກຸນນ້ຳ. ໃນນີ້ພວກຫຼານກໍແກ້ຄືເກົ່າ ກໍຄືຈຳນວນໂມນເຂົາເຈົ້າໃຫ້ມາຕົວນີ້ເທົ່າໃດ? ສູນຈຸດຫຍັງ? ຕົວນີ້ເຮົາໄດ້0.04 0.04 ໂມນ. ຕົວນີ້ເດ? 0.18 ໂມນ. ອັນນີ້ເດ ສູນຈຸດຫຍັງ? 0.12 ອັນນີ້ກໍ0.12 ແມ່ນບໍ່? ໂດຍ ບາດນີ້ອາຈານຖາມວ່າ ໃນນີ້ນະ ເຮົາເຫັນຄ່າຕົວໃດນ້ອຍກວ່າກັນ? ໂອເຄ ຕົວນີ້0.04ນ້ອຍກວ່າແມ່ນບໍ່? 0.04 ຫານດ້ວຍຫຍັງ? ຫານດ້ວຍ0.04 ອັນນີ້ຕ້ອງແມ່ນ0.18 ຫານຫຍັງ? ຫານດ້ວຍ0.04 ກໍຄືເຮົາຫານຄ່າຕົວນ້ອຍສຸດ ໂອເຄ 0.04 ຄ່າຕົວນີ້ຄືກັນ 0.12 ຫານດ້ວຍ0.04 ຫານດ້ວຍ0.04 ຕົວນີ້ກໍແມ່ນ0.12 ຫານດ້ວຍ0.04 ໂອເຄບໍ່? ທຸກຄົນເຂົ້າໃຈຢູ່ອາຈານເວົ້ານີ້? ໂດຍ ອັນນີ້ງ່າຍເນາະ ໂດຍ ໂດຍ ແມ່ນແລ້ວ ຕົວນີ້ເຮົາໄດ້ອັດຕາສ່ວນໜຶ່ງແມ່ນບໍ່? 1 ໂມນແມ່ນບໍ່? ແລ້ວອົກຊີເຈນເທົ່າໃດ? ຮະ? ໄດ້4.5 ໂມນແມ່ນບໍ່? ໂດຍ ອັນນີ້ເດ? ເທົ່າໃດ? ອັນນີ້ໄດ້3 ໂມນ ອັນນີ້ເດ? 3 ໂມນ ສະແດງວ່າຄ່າຂອງ x ເທົ່າຫຍັງນີ້? ເຮົາເຫັນຄ່າຂອງ x ເທົ່າກັບສາມແມ່ນບໍ່? x ຈະເທົ່າກັບສາມນີ້ເດ້. ຖ້າ x ເທົ່າສາມປັບ ສະແດງວ່າເຮົາໄປຊອກຄ່າຂອງຫຍັງ? ຊອກຫາຄ່າຂອງ a ເນາະ ຮູ້ວ່າ ໂດຍ ເບີໜຶ່ງລົງເດ້ເນາະ ຮູ້ວ່າ x ຂອງເຮົາເທົ່າກັບ 3 ເຮົາກໍໄປຊອກຫາຄ່າຂອງ a ເລີຍ. ຊອກ a ເທົ່າເທົ່າໃດ? ເຮົາມີຫຍັງ? ເຮົາມີ x ບວກໃຫ້ a ສ່ວນ 4 ເທົ່າກັບ 4.5. ເຮົາກໍຄິດໄລ່ຄືມື້ກີ້ເລີຍ ອາເຊົາ. ອາເຊົາໄດ້ຍິນບໍ່ ອາເຊົາ? ເຮົາກໍໄດ້ 3 ບວກໃຫ້ a ສ່ວນ 4 a ສ່ວນ 4 ເທົ່າກັບ 4.5. ແຕ່ນີ້ອາຈານຄິດໄລ່ຫຍໍ້ເລີຍໄດ້ບໍ່? ໄດ້ຫວາ? ເອົາ 3 ຄູນ 4ອອກ 12ເລີຍໄດ້ບໍ່? ບວກໃຫ້ a ເລີຍເນາະ ເທົ່າກັບ 4 ຄູນຫຍັງ? 4 ຄູນ 4.5ອອກເທົ່າໃດ? ຫື? 18 ລົບ 12ອອກຫຍັງ? ອອກ 6ເນາະ. ເຮົາຈະໄດ້ a ເທົ່າກັບ 6. ຖ້າ a ເທົ່າກັບ 6 ສະແດງສູດທີ່ໄດ້ເປັນຫຍັງ? ໂດຍ ສູດທີ່ໄດ້ ສູດທີ່ໄດ້ເຮົາມີ ເຂົາເຈົ້າ 4 x h a ແມ່ນບໍ່? ເອົາແທນໃສ່ ເຮົາກໍໄດ້ເປັນ 4 3 ເຮັດ 6. ອ່ານວ່າຈັ່ງໃດ? ໂດຍ ອ່ານວ່າໂປແປນ. ອັນນີ້ທາດໂປແປນນະ. ສຳລັບຂໍ້ທີໜຶ່ງ ກໍລະນີທີໜຶ່ງ. ບາດນີ້ກໍລະນີທີສອງ ຕົວສີຂຽວເລີຍ. ກໍລະນີທີສອງ 0.06 ແລ້ວກໍ 0.18 ສູນຈຸດຄືເກົ່າ ແຕ່ຕ່າງກັບວ່າ 0.06 ກັບ 0.04 ຊື່ໆ ແມ່ນບໍ່? ແມ່ນນະ? ໂດຍ ເວລານີ້ເຮົາກໍໄປແກ້ຕໍ່ເນາະ. ໃນນີ້ກໍລະນີທີສອງ ກໍແກ້ກໍລະນີທີສອງ ແລ້ວອາຈານປະໃຫ້ພວກນ້ອງໄປແກ້ຕໍ່ນະ. ກໍລະນີສອງ ກໍລະນີທີສອງກໍຄືຂຽນສົມຜົນ ກໍຄືອາຈານໄດ້ 4 y ຫຍັງ? 4 y ເຮັດ b ບວກໃຫ້ຫຍັງ? ບວກໃຫ້ y ບວກຫຍັງ? b ສ່ວນ 4 ຂໍອົກຊີເຈນ ໄດ້ຜະລິດຕະພັນ ໄດ້ເປັນຫຍັງ? ໂດຍ ຫ້າມຫຼົງກັນເດີ ມື້ໜຶ່ງໄປຫຼົງວ່າເປັນ x ຫຼື ເວວເນາະ. ເຮົາຈະໄດ້ b ສ່ວນ 2ຂອງນ້ຳ. ໃນນີ້ເພິ່ນໃຫ້ຕົວນີ້ມາ 0.06 ບໍ່? 0.06 ໂມນ. ຕົວນີ້ເທົ່າໃດ? 0.18 ໂມນ. ຜະລິດຕະພັນເຮົາ ເຮົາໄດ້ມີຄ່າເທົ່າກັນເບິດແມ່ນບໍ່? ສູນຈຸດຫຍັງເກາະ? 12 ທັງໝົດເລີຍ 0.12. ໃນນີ້ເຮົາເຫັນຄ່າຕົວຫຍັງນ້ອຍກວ່າ? ໂດຍ ເຮົາເອົາ 0.06 ຫານໂຕມັນເອງແລ້ວ. ໂອເຄບໍ່ ບຸນໄຊ? ເຂົ້າໃຈບໍ່ຕົວນີ້ ບຸນໄຊ? ພໍເຂົ້າໃຈໃຫ້ໄດ້ອີ່ຫຼີໄດ໋ ມັນໃນຈຸດເລີ່ມຕົ້ນເຮົາຈະງົງເນາະ ເພາະວ່າບົດຮຽນນີ້ມັນຄ່ອນຂ້າງຕຶງໜ້ອຍໜຶ່ງແມ່ນບໍ່? ເຮົາສັງສາເດ້ ຮີໂດຟາກຊ້າຍມີ b ຕົວ ແຕ່ຟາກຂວາມີສອງ ເຮົາເຮັດແນວໃດໃຫ້ມັນເທົ່າກັນ? ກໍຕ້ອງແມ່ນ b ສ່ວນສອງ ເພາະວ່າເອົາ 2 ຄູນ b ເປັນ 2b 2b ຫານສອງຈະເທົ່າ b ເດ້. ໂດຍ ອັນນີ້ຫານດ້ວຍ0.06 ອັນນີ້ກໍ 0.12. ຄວາມຈິງອັນນີ້ນະ ຖ້າໃນກໍລະນີຄຳຖາມປະຍຸກ ເຂົາເຈົ້າຈະຖາມວ່າ ມວນສານໂມເລກຸນລວມຂອງກາດທັງສອງມີຄ່າເທົ່າໃດເນາະ ຖ້າເຂົາເຈົ້າຈະຖາມຕໍ່ນະ ຫຼືອາດຈະຖາມເປີເຊັນກໍໄດ້. 0.12 ຫານດ້ວຍ 0.06 ເດ້. ຄວາມຈິງຄຳຖາມອັນນີ້ກໍງ່າຍແມ່ນບໍ່ອາຈານ? ໄດ້ຄຳງ່າຍບໍ່ອາຈານ? ໂດຍ ອໍ ໂອເຄ ແປັບໜຶ່ງ. ອັນນີ້ອອກຢູ່ເທົ່າໃດເກາະ ດິນ? ອອກສາມແມ່ນບໍ່? ສາມຫົກ 18 ເດ້ເນາະ. ອັນນີ້ອອກເທົ່າໃດ? ອອກ 2 ໂມນ. ອັນນີ້ເດ ສະແດງຄ່າຂອງ x ເທົ່າຫຍັງ? ຄ່າຂອງ y ອາຈານກໍຫຼົງເສີຍ. ຄ່າຂອງ y ເດີ ອັນນີ້ເນາະ ຄ່າຂອງ y ຂອງເຮົາຈະເທົ່າກັບ 2. ແປັບໜຶ່ງເນາະ ອາຈານຂີດກ່ອນ. ຄ່າຂອງ y ຂອງເຮົາຈະເທົ່າກັບ 2 ເດ. ຖ້າ y ເທົ່າ 2 ສະແດງວ່າເຮົາຮູ້ວ່າ y ຂອງເຮົາເນາະ ຮູ້ວ່າ y ຂອງເຮົາເທົ່າກັບ 2 ເຮົາຈະໄດ້ b ເທົ່າຫຍັງ? ໄດ້ b ເທົ່າໃດເນາະ? ນະ ທີນີ້ເຮົາມີ b ບວກ ເຮົາຈະຂຽນຕົວນີ້ເນາະ ເຮົາຈະຂຽນເປັນ y ບວກໃຫ້ b ສ່ວນ 4 ເທົ່າກັບ 3 b ສ່ວນ 4 ເທົ່າກັບ 3. ເຮົາກໍແທນຄ່າໃສ່ ເຮົາຈະໄດ້ເປັນ 2 ບວກໃຫ້ b ສ່ວນ 4 ທັງໝົດເທົ່າກັບ 3. ດັ່ງນັ້ນອາຈານຖອນເອົາ b ເລີຍໄດ້ບໍ່? ເທົ່າໃດ b? b ເທົ່າກັບ 12 ລົບຫຍັງ? 12 ລົບຫຍັງ? 12 ລົບ 8 ເຫຼືອຫຍັງ? ເຫຼືອ 4. ດັ່ງນັ້ນສູດຕົວນີ້ທີ່ໄດ້ກໍຄືເປັນແນວໃດ? ສູດຕົວນີ້ທີ່ໄດ້ກໍຄືເປັນ CA2H ຫຍັງ? H4 ອ່ານວ່າ ເອແຕນ. ໂອເຄ ຕົວນີ້ກໍຄືເອແຕນນັ້ນເອງເນາະ. ອາເຊົາໄດ້ບໍ່? ອາເຊົາ ອາເຊົາ ບໍ່ງົງ ກະຫານເລັກຕົວນ້ອຍ ແລ້ວກະມາຄິດໄລ່ຊື່ໆ. ຕົວນີ້ອັນເປັນຫຍັງ ມື້ກີ້ອາຈານໄດ້ຄຳວ່າ ອາຈານເອົາ b ສ່ວນ 4 ມາແຕ່ໃສແມ່ນບໍ່ອາຈານ? ໂດຍ ຄິດໄລ່ຈາກນີ້ເນາະ ອາດຈະເປັນ a ສ່ວນ 4 ຄືມື້ກີ້ ອາຈານຄິດໄລ່ສອງກໍລະນີເລີຍ. ມື້ກີ້ແມ່ນຕົວ x ກັບ a ຕົວແມ່ນບໍ່? ແມ່ນນະ ບວກໃຫ້ອົກຊີເຈນ ຂຽນໄວ້ຄືເກົ່າ ຈະສັງສາຄືກັນແຫຼະ ຈະໄດ້ CO2 ກັບນ້ຳ. ອາຈານ ທີ່ຈິງອາຈານສັງສາໃຫ້ລະ x ກັບ y ເນາະ. ເວລານີ້ເຮົາເຫັນກາກບອນຟາກຊ້າຍຈັກຕົວ? ຈັກຕົວ? x ຕົວ ຟາກຂວາມີໜຶ່ງ ກໍຕື່ມ x ເຫັນນະ ເຫັນບໍ່ອາຈານ? ຮີໂດເຮົາເຫັນຟາກຊ້າຍມີ a ຕົວ ແຕ່ຟາກຂວາມີສອງ ເຮັດໃຫ້ມັນເທົ່າກັນ ກໍຕື່ມ a ສ່ວນ 2 ແມ່ນບໍ່? ແມ່ນນະ? ໂດຍ ເວລານີ້ເຮົາເບິ່ງອົກຊີເຈນຟາກຂວາ ເຮົາໄດ້ 2x ບວກໃຫ້ a ສ່ວນ 2 ແມ່ນບໍ່? ແຕ່ຟາກຊ້າຍເຮົາມີສອງ ເຮັດໃຫ້ມັນເທົ່າກັນ ເຮົາກໍຕ້ອງຕື່ມດ້ວຍເປັນຫຍັງ? x ບວກໃຫ້ a ສ່ວນ 4 ເພາະວ່າຖ້າອາຈານເອົາສອງມາຄູນຫັ້ນນະ ເດ ເຮົາຈະໄດ້ a ສ່ວນ 4 ຕົວນີ້ຄູນເຂົ້າແຕ່ລະຕົວແມ່ນນະ ເຮົາຈຶ່ງໄດ້ 2x ບວກໃຫ້ 2a ສ່ວນ 4. 4 ນີ້ອາຈານຂຽນເປັນ 2 ຄູນ 2 ໄດ້ບໍ່? ເດ ຂັດກັນ ອາຈານຈຶ່ງໄດ້ເປັນ 2x ບວກໃຫ້ a ສ່ວນ 2 ສະແດງອົກຊີເຈນຟາກຂວາກັບຊ້າຍເທົ່າກັນແມ່ນບໍ່? ແມ່ນນະ? ບາດນັ້ນ ເປັນຫຍັງຕົງ b ສ່ວນ 4 ກໍຄືເກົ່າເລີຍ ແກ້ຄືເກົ່າ ພຽງແຕ່ປ່ຽນຈາກ a ເປັນ b ຊື່ໆ ເຂົ້າໃຈບໍ່? ເຄບໍ່ ອາຈານນະຄຳ? ໂດຍ ໂອເຄ ຄົນອື່ນເດ ແສງເດືອນໄດ້ບໍ່? ແສງເດືອນ ແສງເດືອນໄປໃສລະ? ເຂົ້າໃຈເນາະ ສຳລັບສອງຂໍ້ນີ້. ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ ຜູ້ໃດເຂົ້າໃຈ ເຂົ້າໃຈແລ້ວກົດຍົກໂປ້. ຖ້າຜູ້ໃດບໍ່ເຂົ້າໃຈແລ້ວເປີດໄມຖາມ. ເລີ່ມຈະເຂົ້າໃຈເນາະ. ໂອເຄ ຫຼາຍຄົນຖືວ່າໄດ້ເນາະ ແຕ່ຫຼາຍຄົນຍັງງົງຢູ່ເນາະ. ແຕ່ອາຈານຢາກໃຫ້ແຕ່ລະຄົນຕັ້ງໃຈເດີ ບໍ່ໄດ້ກໍຄືວ່າບໍ່ໄດ້ ຕ້ອງຖາມ ແຕ່ເຮົາຕ້ອງເບິ່ງວິດີໂອຫຼາຍຂຶ້ນ ຖ້າເຮົາບໍ່ໄດ້ຫັ້ນນະ. ອັນນີ້ກໍບໍ່ໄດ້ ອັນໜ້າກໍບໍ່ໄດ້ ແລ້ວເຮົາຈະຂີ້ຄ້ານ ອັນນີ້ບອກໄວ້ກ່ອນ. ໂອເຄ ຕໍ່ໄປ ບາດນີ້ເຮົາມາເບິ່ງຂໍ້ນີ້. ຂໍ້ນີ້ອາຈານໃຫ້ວຽກບ້ານກ່ອນໜ້ານີ້ແລ້ວເນາະ. ໂດຍ ທີ່ຈິງຂໍ້ນີ້ຈະແກ້ແບບລິນລະດາກໍໄດ້ ຫຼືວ່າເຮົາແກ້ແບບໂຫດໆກໍໄດ້ເນາະ. ແຕ່ນີ້ເຂົາເຈົ້າໃຫ້ຊອກຫາສູດງ່າຍດາຍຕົວະແມ່ນບໍ່? ຖ້າໃນກໍລະນີເຂົາເຈົ້າບໍ່ໃຫ້ກຳນົດສູດໂມເລກຸນ ບໍ່ໄດ້ໃຫ້ມວນສານໂມເລກຸນມາ ເຮົາຈະແກ້ປຽບທຽບບໍ່ໄດ້ເນາະ. ເຮົາຕ້ອງໄປຊອກຫາມວນສານແຕ່ລະຕົວກ່ອນແມ່ນບໍ່? ວິທີແກ້ກໍຄືອາຈານບອກວ່າ ວິທີແກ້ ຫຼາຍຄົນຍັງງົງຢູ່ ອາຈານມີຕົວຢ່າງໃຫ້ຍັງງົງເນາະ ກໍບໍ່ເປັນຫຍັງ ຫຼາຍຄົນອາດຈະພື້ນຖານຢູ່ໂຮງຮຽນອາດຈະບໍ່ໄດ້ແໜ້ນ ຈຶ່ງເຮັດໃຫ້ບໍ່ຄ່ອຍໄດ້ ກໍບໍ່ເປັນຫຍັງເນາະ. ອາຈານ ຖ້າເຫັນຕົວນີ້ເພິ່ນວ່າ ທາດປະສົມຊະນິດໜຶ່ງ ປະກອບມີກາກບອນ, ຮີໂດ ແລະ ອົກຊີເຈນ ເມື່ອນຳເອົາທາດນີ້ມາຈຳນວນຢູ່ 2.36 ມາເຜົາໄໝ້ ຈະໄດ້ກາສເກີດຂຶ້ນຈຳນວນເທົ່ານີ້ ແລະ ນ້ຳຈຳນວນເທົ່ານີ້. ຕົວນີ້ເຂົາເຈົ້າໃຫ້ຂໍ້ມູນທາງກົງ ຫຼື ທາງອ້ອມລະ? ທາງອ້ອມ. ຖ້າເວົ້າເຖິງການເຜົາໄໝ້ ໄດ້ກາສເກີດຂຶ້ນກັບນ້ຳ ກໍເອີ້ນທາງອ້ອມ. ດັ່ງນັ້ນ ເຮົາຕ້ອງຊອກຫາມວນສານເນາະ ຊອກຫາມວນສານຂອງ ຊອກຫາ M ຂອງກາກບອນ ຂອງ C ໃນ CO2 ຈຳນວນ 5.76 ກຣາມ ແລະ ມວນສານຂອງຫຍັງ? ຮີໂດເຊນໃນນ້ຳ ໃນນ້ຳຈຳນວນ 2.34 ກຣາມ ແບບນີ້ເລີຍ. ດັ່ງນັ້ນເຮົາກໍຂຽນ ອາຈານແບ່ງອອກເປັນສອງສ່ວນນະ ແບ່ງອອກສອງສ່ວນ. ຕົວນີ້ອາຈານຈະແກ້ປຽບທຽບ ຫຼືວ່າໃຊ້ສູດກໍໄດ້ທີ່ອາຈານສອນໃຫ້ມາ. ໃນນີ້ເຮົາຮູ້ວ່າເຮົາຈະຊອກຫາກາກບອນເດ້ CO2 ມວນສານໂມເລກຸນເທົ່າກັບ 44 ແມ່ນບໍ່? 44 ກຣາມນີ້ນະ ມີກາກບອນເປັນອົງປະກອບໃນນີ້ຈຳນວນ 12 ກຣາມ. ຖ້າວ່າ CO2 ທີ່ໂຈດໃຫ້ມາ ມີຄ່າເທົ່າກັບ 5.76 ກຣາມເດ ຖາມວ່າຈະມີນີ້ເທົ່າໃດ? ອາຈານຂຽນເປັນ x ໄວ້ ຂຽນເປັນ x ເຮົາຈະໄດ້ມວນສານຂອງກາກບອນກໍຄື ເອົາ 5.76 ຫານດ້ວຍ ຄູນດ້ວຍ 12 44 ອອກໄດ້ເທົ່າໃດນີ້? 1.57 ເນາະ. ເຮົາຈະໄດ້ x ເທົ່າກັບ 1.57 ກຣາມ. ອັນນີ້ເປັນມວນສານຂອງກາກບອນນະ. ຕົວທີສອງກະຊອກຫາ ໃນນີ້ເຮົາຮູ້ວ່າມວນສານໂມເລກຸນຂອງນ້ຳເທົ່າໃດ? 18 ກຣາມນີ້ນະ ມີຮີໂດເຊນເປັນອົງປະກອບຢູ່ຈຳນວນ ໂດຍ ມີຢູ່ສອງແມ່ນບໍ່? 2 ກຣາມ. ແຕ່ລະຄົນຕິດຕາມນຳກັນເດີ ຖ້າງົງແລ້ວຈຶ່ງຖາມເນາະ. ນ້ຳທີ່ເພິ່ນໃຫ້ມາແມ່ນ 2.34 ກຣາມ. ຖາມວ່າຕົວນີ້ເຮົາຈະຂຽນເປັນ A ເປັນ B ຫຼືເປັນ Y ກໍໄດ້. ໃນນີ້ອາຈານເລືອກເປັນ Y ນະ. ເຮົາຈະໄດ້ Y ເທົ່າກັບ 2.34 ຄູນໃຫ້ 2 ຫານດ້ວຍ 18 ອອກຢູ່ເທົ່າໃດນີ້? ຫານ ເຮົາຈະໄດ້ສູນຈຸດຫຍັງເກາະ? ໂດຍ ເຮົາຈະໄດ້ y ເທົ່າກັບ 0.26 ບໍ່? ໂອເຄ ແຕ່ເນື່ອງຈາກວ່າເຮົາຮູ້ວ່າມວນສານຕົວນີ້ລວມກັນເທົ່າກັບ 2.36 ດັ່ງນັ້ນ ເຮົາໄປຊອກຫາມວນສານຂອງ ໂດຍ ເຮົາໄປຊອກຫາມວນສານຂອງອົກຊີເນາະ ຊອກຫາ m ຂອງອົກຊີເຈນເທົ່າໃດ? ນະທີ່ນີ້ເຮົາຮູ້ວ່າ ວິທີການແກ້ແມ່ນແກ້ຄືກັນເລີຍເດີ ໂອເຄບໍ່? ທຸກຄົນເລີຍເນາະ ມວນສານກາກບອນບວກໃຫ້ມວນສານຮີໂດ ແລ້ວກໍບວກໃຫ້ມວນສານອົກຊີ ລວມກັນເທົ່າກັບມວນສານລວມທີ່ໃຫ້ມາແມ່ນ 2.36 ກຣາມ. ນະທີ່ນີ້ ເຮົາຖອນເອົາມວນສານຂອງອົກຊີ ຈະຕ້ອງເທົ່າກັບມວນສານລວມ ອັນນີ້ອອກສຽງຂັ້ນເມືອງຕະຫຼອດໄດ໋ ໂອເຄບໍ່ເມັງ? ຮັລໂຫຼ ເມັງຊາວາ ໄດ້ຍິນບໍ່ເມັງ? ໂດຍ ອັນນີ້ອອກຂັ້ນເມືອງຕະຫຼອດເນາະ ຫຼາຍຄົນບໍ່ໄດ້ໄປຮຽນ ມ.7 ແລ້ວລືມນະ. ເຮົາກໍລົບໃຫ້ມວນສານຂອງກາກບອນ ບວກໃຫ້ມວນສານຂອງຮີໂດ ບວກໃຫ້ມວນສານຂອງຮີໂດ. ແລະ ທີນີ້ກໍແກ້ເລີຍ 2.36 ລົບດ້ວຍ 1.57 ບວກດ້ວຍ 0.26 ກຣາມ. ເຮົາໄດ້ມວນສານເທົ່າໃດ? ຮະ ລິນ ມວນສານເທົ່າໃດ ລິນ? ຮັລໂຫຼ ເທົ່າໃດເກາະ? 0.53 ກຣາມ. ຫຼັງຈາກນັ້ນເຮົາຈະມາສ້າງອັດຕາສ່ວນ, ສ້າງອັດຕາສ່ວນໂດຍມວນສານ. ເຂົາເຈົ້າວ່າເອົາມາຫານດ້ວຍມວນສານອາໂຕມຂອງມັນເນາະ. ສ້າງອັດຕາສ່ວນ, ສ້າງອັດຕາສ່ວນໂດຍມວນສານແມ່ນບໍ່? ອັດຕາສ່ວນອັນນີ້ເຂົາເຈົ້າໃຫ້ເປັນ ສ້າງອັດຕາສ່ວນກໍຄືເຮົາມີກາກບອນ, ຮີໂດ ແລະ ອົກຊີເຈນ. ຫຼັງຈາກນັ້ນເຮົາກໍຂຽນເລີຍ, ເຮົາຈະໄດ້ຢູ່ 1.57 ຫານດ້ວຍ 12. ມາຮອດຂັ້ນຕອນນີ້ໂອເຄຢູ່ຫວາ? ແຕ່ລະຄົນເຂົ້າໃຈຢູ່ບໍ່? ຮັລໂຫຼ ເຂົ້າໃຈບໍ່ແຕ່ລະຄົນ? ຂໍສຽງແດ່ ເຂົ້າໃຈຢູ່ບໍ່ອາຈານເວົ້າ? ໂດຍ 0.26 ຫານດ້ວຍຫຍັງ? 0.26 ຫານໃຫ້ໜຶ່ງ ແລ້ວກໍ 0.53 ຫານດ້ວຍ. ໂອເຄ ມາຮອດຂັ້ນຕອນນີ້ໃຫ້ພວກຫຼານແກ້ເອງໄດ້ບໍ່ວະ? ໄດ້ບໍ່? ເຮົາໄດ້ອັດຕາສ່ວນເທົ່າໃດນີ້? ຕອບດູ. ເທົ່າໃດເກາະ? ເຮົາຈະໄດ້ສີ່ຕໍ່ໃດເກາະ? ຮະ? 91 ໂອເຄ 491 ເນາະ. ສະແດງວ່າຊຸດງ່າຍດາຍທີ່ໄດ້ເປັນຫຍັງ? ໂດຍ ສູດງ່າຍດາຍ ໄປແກ້ເອງນະ. ເຮົາໄດ້ C4H9 O ເນາະ ແບບນີ້ເລີຍ. ໂອເຄບໍ່? ງ່າຍບໍ່ ຫຼືຍາກ? ຂໍ້ນີ້ຜ່ານ ແຕ່ວ່າຫານເລກຜິດໃນຊີວິດປ່ຽນເລີຍເນາະ. ຫຼາຍຄົນແມ່ນຫານເລກຜິດ ບໍ່ແມ່ນຫຍັງດອກ. 157 ຫານ 12 ເນາະ ເຮົາຈະໄດ້ເທົ່າໃດເກາະ? ເບິ່ງ ອາຈານທວນແວັບໜຶ່ງກ່ອນນະ 0.138 308 ບໍ່? ແມ່ນບໍ່? 0.26 ຕົວນີ້ 0.53 ຫານດ້ວຍ 16 ເຮົາຈະໄດ້ຢູ່ 0.033 ດັ່ງນັ້ນເຮົາຈະໄດ້ 0.1308 ຫານດ້ວຍ 0.033 ເຮົາຈະໄດ້ຢູ່ສີ່ເນາະ 0.26 ຫານດ້ວຍ 0.033. ໃນນີ້ເຮົາຈະໄດ້ ແປັບໜຶ່ງເດີ 0.26 ຫານດ້ວຍອັນນີ້ ເຮົາຈະໄດ້ຢູ່ ສະແດງວ່າອັດຕາສ່ວນເຮົາບໍ່ແມ່ນເກົ້າຕິທຸກຄົນ? ຫຼັງຈຸດສອງໂຕ ຕົວນີ້ເອົາຫຼັງຈຸດສາມນະ ຫຼັງຈຸດສາມໂຕ ໄດ້ອັດຕາສ່ວນເປັນ 481 ມັນຈຶ່ງເໝາະສົມ ເພາະວ່າອັດຕາສ່ວນຂອງສູດມັນຈະຕ້ອງເປັນ ເພີ່ມເປັນສອງເທົ່າຂອງກາກບອນ ຕາມສູດເລີຍເດີ. ໂອເຄ ທຸກຄັ້ງການຊອກຫາສູດງ່າຍດາຍ ອາຈານແນະນຳໃຫ້ເອົາຕົວເລກຫຼັງຈຸດສອງໂຕນະ ສາມໂຕເດີລົງ ເອົາຫຼັງຈຸດສາມໂຕເດີ ແຕ່ລະຄົນເດີ. ໂດຍ ອັນນີ້ໄດ້ C4H8O ເນາະ ເອົາຫຼັງຈຸດສາມຕົວເລກ ຖ້າວ່າແກ້ທົ່ວໄປແມ່ນເອົາຫຼັງຈຸດສອງກໍໄດ້ ແຕ່ວ່າສູດງ່າຍດາຍຕົວນີ້ເຮົາຕ້ອງເອົາເປັນລັກສະນະຕົວນີ້ເນາະ. ໂອເຄ ມີໃຜຢາກຖາມບໍ່? ມີບໍ່? ມີຫຼືບໍ່ມີ? ໂອເຄ ອັນນີ້ຖືວ່າສູດງ່າຍດາຍແບບງ່າຍໆ ສະບາຍໆ. ນາງຈັນດາຄຳ ເຂົ້າໃຈບໍ່? ສອນສະຫວັນເດ. ບຸນໄຊເດ ໄດ້ບໍ່? ນາງອາເຊົ້າ. ໂດຍ ຢູ່ດາຢາງໄດ້ບໍ່? ນູຈີເຫລອ? ໂອເຄບໍ່? ນູຈີໄດ້ບໍ່? ນູຈີ. ໂດຍ ເຂົ້າໃຈແລ້ວແມ່ນບໍ່? ຂັ້ນຕອນກໍຄືຢ່າລືມທຸກຄັ້ງເນາະ ອັນນີ້ເຂົາເຈົ້າໃຫ້ຂໍ້ມູນໂດຍທາງອ້ອມ. ຖ້າຂໍ້ມູນທາງອ້ອມ ເຮົາຕ້ອງໄປຊອກຫາມວນສານຂອງທີ່ກ່ຽວຂ້ອງຈາກທາດປະສົມກ່ອນ ອາຈານນະຄຳ. ເຂົ້າໃຈແລ້ວເນາະ ອາຈານເວົ້າເນາະ ອາຈານນະ. ໂດຍ ແລ້ວຈຶ່ງມາສ້າງອັດຕາສ່ວນໄດ້. ເຮົາມາສ້າງອັດຕາສ່ວນເລີຍ ວ້າວຸ້ນເລີຍ ບໍ່ໄດ້ເລີຍ ໂອເຄເນາະ. ໂອເຄເນາະ. ບັດນີ້ໃນກໍລະນີທີ່ລັກສະນະໂຈດແບບນີ້ ເຮົາແກ້ງ່າຍເລີຍ ເຮົາບໍ່ຕ້ອງສ້າງອັດຕາສ່ວນຫຍັງ ແກ້ໄປເລີຍ. ຖ້າໃນກໍລະນີເຂົາເຈົ້າໃຫ້ຊອກຫາສູດໂມເລກຸນທີ່ບໍ່ກ່ຽວຂ້ອງກັບສູດງ່າຍດາຍ ເຮົາແກ້ລັດເລີຍໂຕນີ້ເນາະ. ແຕ່ເຮົາຕ້ອງໄປຊອກຫາຫຍັງກ່ອນ? ໂອເຄ ຊອກຫາມວນສານໂມເລກຸນ. ກ ໄກ່ ຂໍ້ໂຕນີ້ນະ ອັນນີ້ມັກອອກແຂ່ງຂັນລະດັບເມືອງ ລະດັບແຂວງເນາະ ແຕ່ວ່າສ່ວນຫຼາຍນັກຮຽນມັກບໍ່ໄດ້ເນາະ. ຕອນນີ້ອາຈານກຳລັງສັງລວມອັນເອກະສານໃຫ້ພວກຫຼານຢູ່ ເພາະວ່າອາຈານຍັງພິມຂໍ້ສອບຂອງນະຄອນຫຼວງວຽງຈັນ ເພາະວ່າຈະມາປະຍຸກເປັນບົດຮຽນໃຫ້ພວກນ້ອງໄດ້ຮຽນນຳເນາະ. ບົດລະດັບຊາດພ້ອມເລີຍ ອາຈານປັບປຸງທັງໝົດເນາະ ເພື່ອຈະສັງລວມເປັນເອກະສານແລະສົ່ງໃຫ້ພວກນ້ອງ. ພວກນ້ອງຈະບໍ່ໄດ້ເສຍເງິນນະ ໂຕນີ້ອາຈານໄດ້ບອກແລ້ວວ່າ ສຳລັບຜູ້ໃດຮຽນຊຸດນີ້ແມ່ນຈະໄດ້ປຶ້ມຟຣີເນາະ ໄດ້ປຶ້ມຟຣີ. ແຕ່ຖ້າວ່າຊື້ນະ ລາຄາແພງນະ ບອກກ່ອນ ແຕ່ພວກນ້ອງໂຊກດີເນາະ. ໃນນີ້ ກ ໄກ່ ເຮົາຊອກຫຍັງກ່ອນ? ຊອກຫາມວນສານໂມເລກຸນແມ່ນບໍ່? ຊອກຫາມວນສານໂມເລກຸນ ມວນສານໂມເລກຸນ. ຊອກຫາມວນສານໂມເລກຸນ ຊອກຫາມວນສານໂມເລກຸນທຽບກັບອາກາດ. ເຮົາຮູ້ວ່າມວນສານອາກາດເທົ່າໃດ? ໂດຍ ຮູ້ m ຂອງອາກາດເທົ່າກັບ 29. ບາດນີ້ d ເຮົາເທົ່າໃດ? d 1.51 ເນາະ. ບາດນີ້ຊອກຫາ m ຂອງຫຍັງ? m ຂອງ x ໂລດແຫຼະ ເຮົາບໍ່ຮູ້ເດ້ເນາະ. ເວລານີ້ເຮົາມີສູດຄືແນວໃດ? ສອນ ຈື່ຢູ່ບໍ່? ໂອເຄ ຈາກສູດ ຂຽນຈາກສູດກ່ອນເນາະ. ຈາກສູດເຮົາມີ d d ເຮົາຈະຂຽນເປັນ d ນ້ອຍ d ໃຫຍ່ກໍໄດ້ເນາະ ແທນດ້ວຍ density density ກໍຄືຄວາມໜາແໜ້ນເນາະ. ເຮົາຈະໄດ້ m ຂອງ x ຢູ່ເທິງ ສ່ວນດ້ວຍ m ຂອງຫຍັງ? ໂອເຄ m ຂອງອາກາດ. ແຕ່ຄ່າຂອງອາກາດມີຄ່າຄົງຕົວເດີ. ເຮົາກໍໄດ້ເນາະ ເຮົາຖອນເອົາ m ຂອງ x m ຂອງ x ຈະຕ້ອງເທົ່າກັບ d ຄູນໃຫ້ຫຍັງ? m ອາກາດ. ໂອເຄ ແລ້ວກໍແທນຄ່າ ວ້າວຸ້ນລະ ທີນີ້ໄດ້ຢູ່ 1.51 ຄູນດ້ວຍ 29 ມີຄ່າເທົ່າໃດ? ເທົ່າໃດເກາະ? ອອກ 44 ເລີຍຫວາ? ກຣາມ ໂດຍອັນໃດ? ເລກຈຸດແບບໃດ? ເຮົາຈະຕ້ອງປັດເປັນເລກຖ້ວນ ໃນກໍລະນີທີ່ມັນຫຼາຍກວ່າ 0.5 ຂຶ້ນໄປ ປັດເປັນເລກຖ້ວນ ເພື່ອສະດວກໃນການຄິດໄລ່. ໂອເຄ ຫຼັງຈາກນັ້ນ ໃນນີ້ເພິ່ນບໍ່ ໂດຍທຸກຄັ້ງປັດຂຶ້ນເລີຍ ຖ້າເປັນມວນສານໂມເລກຸນ. ແຕ່ຖ້າໃນກໍລະນີທີ່ແບບຄິດໄລ່ອອກມາແລ້ວເນາະ ຕົວຢ່າງເຮົາໄດ້ 44.35 ຕົວຢ່າງນີ້ ເຮົາກໍຕ້ອງປັດລົງເລີຍເປັນ 44 ຄືເກົ່າແມ່ນບໍ່? ແຕ່ບັງເອີນຖ້າວ່າເປັນ 44.53 ເຮົາປັດເປັນ 45 ເລີຍ ໂອເຄ ເຂົ້າໃຈບໍ່? ໂດຍ ເພາະວ່າມັນໃຫຍ່ກວ່າເດ້. ຖ້າໂຈດບໍ່ໄດ້ຖາມຫາສູດງ່າຍດາຍ ພວກນ້ອງໄປຊອກຫາສູດໂມເລກຸນເລີຍ. ອາຈານຊອກແນວໃດ? ຖ້າເຫັນໂຈດແບບນີ້ ເມັງກັບບຸນໄຊ ຖ້າເຫັນແບບນີ້ ເຮົາຂຽນສົມຜົນໂຕຢູ່ໃນຂໍ້ທີ 1 ເລີຍ. ແກ້ແບບປຽບທຽບແບບນັກເລງເລີຍເນາະ ຊອກຫາສູດໂມເລກຸນເນາະ ຊອກຫາສູດໂມເລກຸນ ສູດໂມເລກຸນ. ເຮົາກໍສົມມຸດໃຫ້ສູດຕົວນີ້ເນາະ, ເຮົາກໍຂຽນຕົວນີ້ຄືເກົ່າ. ອາຈານຈະຂຽນເປັນຕົວ A ກັບ B ກໍໄດ້. ພວກນ້ອງຫ້າມງົງເດີ ຖ້າອາຈານເຮັດເປັນທາດ AB ໂອເຄບໍ່? ເຮົາຈະໄດ້ A ບວກໃຫ້ B ສ່ວນຫຍັງ? B ສ່ວນ C ຄືເກົ່າແມ່ນບໍ່ອາຈານ? ແມ່ນຕົວະ. ແລ້ວເຮົາຈະໄດ້ເປັນຫຍັງ? A ຂອງ CO2 ແມ່ນບໍ່? ແລ້ວກໍບວກໃຫ້ B ສ່ວນຫຍັງ? B ສ່ວນສອງ. ເຮົາກໍແກ້ໂລດແຫຼະເນາະ. ໃນນີ້ເຮົາແກ້ງ່າຍໆເລີຍ. ອາຈານຮູ້ມວນສານໂມເລກຸນນີ້ເທົ່າເທົ່າໃດ? ຮະ? ມວນສານໂມເລກຸນນີ້ເທົ່າໃດ? 44 ຕົວະແມ່ນບໍ່ ລິນ? ຕົວນີ້ໃຊ້ນີ້ 44 ອັນນີ້ແກ້ແບບໂຫດນະ. 44 ກຣາມນີ້ນະ ມີຕົວນີ້ຢູ່ເທົ່າໃດ? 44 A ຕົວະ. 44 A ແລ້ວມີອັນນີ້ຢູ່ເທົ່າໃດ? 18 ຄູນ B ຫານສອງ ອອກເທົ່າໃດ? ອອກເກົ້າຕົວະ. ແມ່ນຫຼືບໍ່ແມ່ນ? ຮາໂຫຼ ງົງແມ່ນບໍ່? ທຸກຄົນງົງບໍ່? ອາຈານຂຽນ ງົງຫວາ? ອ້າວ ອົກຊີເຈນບໍ່ກ່ຽວແຫຼະຕອນນີ້. ອົກຊີເຈນບໍ່ກ່ຽວຕອນນີ້ ກ່ຽວແຕ່ ແມ່ນ. ບາດນີ້ ຖ້າອາຈານໃຊ້ຕົວນີ້ນີ້ ອາຈານໃຊ້ຕົວນີ້ຢູ່ເທົ່າໃດ? 0.77 ຕົວະ. 0.77 ໂດຍ ຮະ? ໃສ່ການສີອອມ. ໂອເຄ ໃນນີ້ເຮົາຈະໄດ້ຕົວນີ້ຢູ່ເທົ່າໃດ? ເຂົາເຈົ້າວ່າເຜົາໄໝ້ໄດ້ເທົ່າໃດ? 1.54 ເນາະ ນັ້ນນະ. ແບບ ພວກຫຼານອາດຈະຫາກໍເຄີຍເຫັນບໍ່ ແກ້ແບບນີ້? ແບບຕຶງເດ້. ທີ່ຈິງອັນນີ້ແມ່ນວິທີໂຫດເນາະ 0.63 0.63. ກໍລະນີເຮົາຈະໃຊ້ຕົວນີ້ໄດ້ກໍຕໍ່ເມື່ອເຮົາຕ້ອງຮູ້ວ່າມວນສານໂມເລກຸນມັນນະ ທຸກຄົນລະວັງນະ. ເວລານີ້ເຮົາກໍຖອນເອົາ A ເລີຍ ອາຈານຊອກຫາ A ເນາະ ກໍຄືເອົາ 44 A ຄູນຫຍັງ? ໂອເຄ ຄູນ 0.77 ເທົ່າເທົ່າໃດ? 1.54. ອາຈານແບ່ງເປັນສອງໂຊນເນາະ. ໃນນີ້ອາຈານຖອນເອົາ A ເລີຍໄດ້ບໍ່? ຂຽນແບບ A ໂຫດຫັ້ນນະ ບໍ່ຕ້ອງຄູນແມ່ງມັນເລີຍ ເພາະວ່າມັນເປັນຜົນຄູນ ແລ້ວກໍຕ້ອງໄດ້ອັນຂັດກັນຄືເກົ່າແມ່ນບໍ່? ແມ່ນບໍ່? ເດ້ ຕົວນີ້ກະແກ້ແບບນີ້ເລີຍ ເອົາ 44 ຄູນດ້ວຍ 0.77 44 ຂັດກັນໄດ້ບໍ່? ເຮົາຈະໄດ້ຄ່າ A ເທົ່າຫຍັງ? ຄ່າ A ເທົ່າຫຍັງ? A ເທົ່າສອງ. ບາດນີ້ຊອກຫາຄ່າຂອງ B B ກໍຕ້ອງກ່ຽວຂ້ອງກັບຕົວນີ້ຄືເກົ່າ. ເຮົາຈະໄດ້ຢູ່ເທົ່າໃດ ຄ່າຂອງ B ນີ້? ເຮົາຈະໄດ້ຢູ່ 0.77 ຄູນຫຍັງ? ໂດຍ 0.77 ຄູນໃຫ້ 9B ຈະເທົ່າກັບສູນຈຸດ ຄູນ 44. ເວລານີ້ເຮົາກໍໄດ້ເປັນ B ເທົ່າກັບຫຍັງ? 0.63 ຄູນ 44 ຫານດ້ວຍ 9 ຄູນ 0.77 ສະແດງວ່າ B ເທົ່າຫຍັງ? ຫືມ? ຮະ? ເທົ່າໃດເກາະ? ໃນນີ້ເຮົາຈະຂຽນຄ່າຂອງ ໃນກໍລະນີນີ້ ຖ້າເຮົາຮ່ອນບໍ່ໄດ້ ເຮົາຈະຕ້ອງໄດ້ຄູນນະ 0.63 ຄູນດ້ວຍ 44 ອອກຢູ່ 27.72 ເນາະ ແມ່ນບໍ່? 27.72 ຫານດ້ວຍຕົວລຸ່ມ ເອົາ 9 ຄູນໃຫ້ 0.77 ອອກເທົ່າໃດ? ອອກຢູ່ 6.93 ອະ 6.93 ຫານກັນ ເຮົາຈະໄດ້ B ເທົ່າເທົ່າໃດ? ທຽບ C ເລີຍ. ດັ່ງນັ້ນສູດທີ່ໄດ້ຕົວນີ້ຕ້ອງເປັນ ໂອເຄ ງ່າຍບໍ່? ອາຈານວ່າວິທີນີ້ຕຶງກວ່າເນາະ ໄວກວ່າ. ການທີ່ເຮົາໄປຊອກຫາສູດງ່າຍດາຍ ສ້າງອັດຕາສ່ວນໂດຍມວນສານ ແລ້ວເອົາສູດງ່າຍດາຍຄູນ N ເທົ່າກັບມວນສານໂມເລກຸນ. ໂດຍ ອັນໃດ ອົກຊີເຈນຫ້ອຍໜຶ່ງຫຍັງ? ບໍ່ມີ ບໍ່ກ່ຽວແຫຼະ ມັນບໍ່ກ່ຽວ. ອັນນີ້ຫວາ ໃນນີ້ເນາະ ຖ້າຊອກຫາ ແປັບໜຶ່ງເດີ ຈົ່ງຊອກຫາສູດໂມເລກຸນນີ້ ຮູ້ວ່າຄວາມໜາແໜ້ນອົງປະກອບດ້ວຍຕົວນີ້ເນາະ ທັງສາມ ເມື່ອປະຕິກິລິຍາສິ້ນສຸດລົງຈະໄດ້ຕົວນີ້. ໝາຍຄວາມວ່າ ທາດອົງຄະທາດນີ້ເຊິ່ງປະກອບມີ ເມື່ອປະຕິກິລິຍາສິ້ນສຸດ ຊອກຫາຄ່າຂອງຕົວນີ້ນຳເນາະ. ແປັບໜຶ່ງເດີ ອາຈານຫຼົງໜ້ອຍໜຶ່ງ ແປັບໜຶ່ງ. ສຳລັບຄ່າຂອງຕົວນີ້ ເຮົາຈະຂຽນສົມຜົນຂອງການເຜົາໄໝ້ທີ່ມີສາມອົງປະກອບ. ຄິດໄລ່ສາມອົງປະກອບນະທຸກຄົນນະ. ຕົວນີ້ຄິດໄລ່ສາມອົງປະກອບຄືເກົ່າເນາະ. ຕົວນີ້ອາຈານຈະຂໍຂຽນຄືນ ເພາະວ່າອາຈານລືມເບິ່ງຄຳຖາມເມື່ອກີ້ວ່າມີສາມອົງປະກອບແມ່ນບໍ່? ຖ້າສາມອົງປະກອບສະແດງວ່າຕົວນີ້ນະ ເຮົາໄປຄິດໄລ່ຄ່າຂອງ x y ແລ້ວກໍມາຄິດໄລ່ຄືເກົ່າ. ຕົວນີ້ສະແດງວ່າສູດທີ່ເຮົາໄດ້ກໍຄືເຮົາໄດ້ C x ເຮັດຫຍັງ? ເຮັດ y ແລ້ວກໍຕົວ O z ໂອເຄ ແລ້ວບວກໃຫ້ x ບວກໃຫ້ y ສ່ວນຫຍັງ? y ສ່ວນສີ່ ລົບດ້ວຍຫຍັງ? ລົບດ້ວຍ z ສ່ວນສອງແມ່ນບໍ່? ໂດຍ ເພາະວ່າອົກຊີເຈນຕ້ອງໃຫ້ມັນເທົ່າກັນເດ້. ຄືຕົວນີ້ຖ້າເຮົາຄູນເຂົ້າແມ່ນບໍ່? ພອນສະຫວັນ ຄູນເຂົ້າ ສະແດງວ່າ z ມັນຈະຕ້ອງຫາຍໄປເປັນສູນແມ່ນບໍ່? ແມ່ນຫຼືບໍ່ແມ່ນ? ເດ ຄູນເຂົ້ານີ້ສະແດງວ່າມັນກໍເຫຼືອ z ແມ່ນບໍ່? ນັ້ນນະ ລົບ z ກັບ z ກໍເປັນສູນ ສະແດງວ່າຜະລິດຕະພັນບໍ່ມີ ໂອເຄ. ງົງວ່າ ສອນສະຫວັນງົງອະ? ໂອເຄ ເວລາເຮົາໄດ້ຄ່າຂອງ x ກັບ y ແລ້ວເຮົາໄປແທນເພື່ອຊອກຫາຄ່າຂອງ z ຊອກຫາ z ໂອເຄ ຊອກຫາ z ເລກ z ນະ ອັນນີ້ມັນນຶກວ່າເປັນເລກສອງແລ້ວ ແລ້ວວັບເລີຍ. ເຮົາມີ ອັນນີ້ແມ່ນ C2H4 ເນາະ ແມ່ນບໍ່ເນາະ? ຫ້ອຍ z ຈະເທົ່າກັບ 44. ເວລານີ້ ອັນນີ້ອາຈານໄດ້ເທົ່າໃດ? 28 ອະ 28 ບວກ 16 z ແມ່ນບໍ່? ບວກ 16 z ເທົ່າກັບ 44. ດັ່ງນັ້ນອາຈານຈຶ່ງໄດ້ z ເທົ່າຫຍັງ? z ເທົ່າໜຶ່ງ. ເຮົາຕ້ອງເບິ່ງຄຳຖາມເນາະ ເມື່ອກີ້ອາຈານລືມເບິ່ງຄຳຖາມ. ເຮົາຈະໄດ້ສູດເປັນຫຍັງ? ສູດເປັນ C2H4O ໂອເຄບໍ່? ໄດ້ບໍ່? ຫຼືວ່າຖ້າເຮົາບໍ່ແກ້ແບບນີ້ ແກ້ຄືພວກຫຼານແກ້ມາກໍໄດ້ ບໍ່ເປັນຫຍັງ. ຊອກຫາສູດງ່າຍດາຍກ່ອນແມ່ນບໍ່? ແລ້ວກໍມາສ້າງອັດຕາສ່ວນກໍໄດ້. ອາຈານວ່າວິທີນີ້ງ່າຍກວ່າແມ່ນບໍ່? ສັ້ນກວ່າແມ່ນບໍ່? ໂອເຄ ຮະ? ຊື່ຕົວນີ້ວ່າ ກໍລະນີແບບນີ້ເຂົາເອີ້ນວ່າເປັນ ມັນຈະມີຢູ່ສອງແບບເນາະ ມັນຈະມີຕົວນີ້ເປັນທາດປະສົມອານເດຮິດເນາະ ເຮົາຈະເອີ້ນວ່າເອຕານານກໍໄດ້ ເຮົາຈະອ່ານວ່າເອຕານານກໍໄດ້. ຕົວຢ່າງ 4H3 ເນາະ ເອົາຂຽນ ອັນນີ້ຢູ່ ມ.6 ເນາະ ເອົາໄດ້ 4H3 ຕາມດ້ວຍຕົວນີ້ແມ່ນບໍ່? ເດ້ ກໍເອີ້ນວ່າເອຕານານ. ເອຕານານ ຫຼືເອີ້ນວ່າເອຕາເດຮິດກໍໄດ້ແມ່ນບໍ່? ເດ້ ແກ້ແບບນີ້ເດ້. ອັນນີ້ມັກອອກສຽງນັກຮຽນເກັ່ງນະທຸກຄົນນະ. ຂໍ້ 4 ຢ້ຳເດີ ໂອເຄບໍ່? ໂດຍ ມີໃຜຢາກຖາມອີກບໍ່ ຫຼືວ່າເຂົ້າໃຈແລ້ວ? ເຂົ້າໃຈແລ້ວເນາະ. ໂອເຄ ອັນນີ້ ກ ໄກ່ ແລະ ຂ ໄຂ່ ແມ່ນຊອກຫາ ຂຽນຊຸດຂະຫຍາຍຄື ຂຽນແຕ່ສ່ຳນີ້ ຂ ໄຂ່ ຖາມທຳໄມເນາະ ແມ່ນບໍ່ ສອນສະຫວັນ? ໂດຍ ໂອ້ 28 ກໍຄືກາບອນ 12 ຄູນ 2 24 24 ບວກ 4 ກໍເປັນ 28 ບວກໃຫ້ 16 Z ເພາະວ່າອັນນີ້ມັນ 100 Z ອົກຊີເຈນ 16 ຄູນ Z ກໍ 16 Z ໄດ້ບໍ່? ໂດຍ ໂອເຄ ໂດຍ ເປັນຫຍັງເທົ່າໜຶ່ງ? ໂອ້ໂຫ my god ຕົວນີ້ເນາະ ເຮົາໄດ້ 28 ແມ່ນບໍ່ນ້ອງ? 28 ບວກ 16 Z ຈະເທົ່າກັບ 44 ເຮົາຈະໄດ້ 16 Z ເທົ່າກັບ 44 ລົບຫຍັງ? ລົບ 28. ດັ່ງນັ້ນອາຈານໄດ້ 16 Z ຈະເທົ່າກັບ 16 16 ຫານ 16 ອອກເທົ່າໃດ? ເດ ໄດ້ບໍ່? ໂດຍ ໂອເຄ ອາຈານ ບໍ່ແມ່ນ ອັນນີ້ 162 ບໍ່ແມ່ນ ອັນນີ້ຄ່າຂອງ Z ນະ. ໂອເຄນະ ອັນນີ້ແຕ່ລະຄົນເຂົ້າໃຈແລ້ວບໍ່? ສຳລັບຂໍ້ທີ 5 ນີ້ແມ່ນໄປແກ້ເອງເດີ ຄິດໄລ່ຄືອາຈານເມື່ອກີ້ເລີຍເດີສອນ. ໂດຍ ແມ່ນແລ້ວ. ແລ້ວຄ່າຂອງ M2 ແມ່ນເທົ່າໃດ? ໂຕ M ຂອງຮີໂດຣເຊນເທົ່າຫຍັງ? ຖືກຕ້ອງ ເອົາ 2 ຄູນໃຫ້ 37 ອອກຫຍັງ? ໂອເຄ ແລ້ວກໍແກ້ເລີຍ. ໃນນີ້ເພິ່ນວ່າ ຈຸດທາດຕົວນີ້ໃນອົກຊີເຈນຫຼາຍເກີນພໍ ຈະໄດ້ຕົວນີ້ ຕົວນີ້ຖາມວ່າທຽບຄວາມໜາແໜ້ນເທົ່ານີ້ເນາະ. ຈົ່ງຊອກຫາສູດໂຄງສ້າງອັນຊື່ທາດປະສົມນັ້ນ ເມື່ອປະຕິກິລິຍາກັບຕົວນີ້ ຈະໄດ້ອາຍທີ່ເກີດຂຶ້ນທີ່ນ້ຳຂຸ່ນເນາະ. ສະແດງວ່າທາດປະສົມນີ້ຈະຕ້ອງມີຫຍັງ? ມີອົງປະກອບຈັກທາດ? ເອົາ ຄິດວ່າ ອົງປະກອບອົງຄະທາດນີ້ຈະມີຢູ່ສາມທາດ ຫຼື ສອງທາດ? ເຮົາຮູ້ຄືແນວໃດວ່າເກີດສາມທາດ? ໂອເຄ ຍ້ອນວ່າມັນເກີດປະຕິກິລິຍາກັບຕົວນີ້ ສະແດງວ່າທາດທີ່ເກີດຂຶ້ນຕ້ອງເປັນອາຊິດແມ່ນຕົວະ? ນີ້ ໂອ້ ຕຶງ ອັນນີ້ແມ່ນແຂ່ງຂັນເລີຍນະ. ໂດຍ ນ້ຳປຸ້ນ ອາຍທີ່ເຮັດໃຫ້ນ້ຳປຸ້ນໃສຂຸ່ນກໍຄື ເອົາອັນທາດ ອັນອົງຄະທາດມາເກີດປະຕິກິລິຍາກັບຕົວນີ້ ແລ້ວມັນສາມາດເກີດກາສຄາບອນນິກ ເພາະວ່າກາສຄາບອນນິກໄປອັນເກີດປະຕິກິລິຍາກັບນ້ຳ ແລ້ວເຮັດໃຫ້ອັນນີ້ ອາຍທີ່ເຮັດໃຫ້ນ້ຳປຸ້ນໃສຂຸ່ນ. ນ້ຳປຸ້ນໃສຂຸ່ນກໍຄື CO2 ເກີດປະຕິກິລິຍາກັບການຊີຮີດຣອກຊິດ ຈະໄດ້ຫີນປູນຫັ້ນເອງ ເຂົ້າໃຈບໍ່? ໂອເຄ ຕົວນີ້ລອງແກ້ເບິ່ງ ໂດຍໄປຊອກຫາມວນສານໂມເລກຸນ ແລ້ວແກ້ຄືຕົວຢ່າງທີ 4 ໂອເຄບໍ່? ບຸນໄຊ ເຂົ້າໃຈບໍ່? ອາຈານເວົ້າ ບຸນໄຊ ໄຊ ຄົນອື່ນເຂົ້າໃຈບໍ່? ອາຈານເວົ້ານີ້ນະ. ໂດຍ ລອງແກ້ເບິ່ງແລ້ວຖາມເນາະ. ຕົວນີ້ເປັນບົດເສັງສຳຄັນເລີຍນະ ສຸດເຈັງນະ. ແລ້ວກະ ໂອ້ໂຫ my god ຕົວນີ້ແບ່ງຫງາຍເລີຍແມ່ນບໍ່? ມັນຍາກຂຶ້ນໄປນະ. ແຕ່ຕົວນີ້ອາຈານຈະໃຫ້ວຽກບ້ານເປັນຂໍ້ທີ 5 ຂໍ້ທີ 5 ກັບ ເອົາຂໍ້ງ່າຍກ່ອນເນາະ. ຂໍ້ທີ 5 ອັນນີ້ແມ່ນບົດເສັງລະດັບແຂວງ ບໍ່ເອົາຂໍ້ 8 ນະ ດຽວອາຈານຈຶ່ງພາແກ້. ຂໍ້ທີ 5 ໂອ້ໂຫ ມີຕຶງແທ້ວ່າ ມັນຄືຍາກເບິດວ່າ. ໂອເຄ ເອົາຂໍ້ທີ 5 ກັບຂໍ້ທີ 8 ກໍໄດ້. ໂອເຄ ລອງແກ້ເບິ່ງເນາະ. ສຳລັບມື້ນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ. ໂດຍ ຂອບໃຈ ໂດຍ.